ຄົນລາວສ່ວນຫຼາຍຍັງບໍ່ຮູ້ສິດທິພື້ນຖານຂອງຕົນພີ່ນ້ອງ, ຍັງບໍ່ຮູ້ສິດທິຂອງຄວາມເປັນມະນຸດພີ່ນ້ອງ. ເປັນຈັ່ງໃດ ເຮົາໄປຟັງນຳກັນ. ສະບາຍດີ ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຮັບຊົມຊ່ອງບ່າວຄຳໃນຕອນນີ້ນະຄັບ. ຄລິບນີ້ຜົມກໍຢາກມີຄລິບມາໃຫ້ຄົນລາວນີ້ແຫຼະ ມາໃຫ້ພີ່ນ້ອງລາວທຸກຄົນເຮົາໄດ້ເບິ່ງເນາະ ວ່າສິດທິພື້ນຖານຂອງຕົນມັນເປັນແນວໃດ. ກໍຍັງມີຄົນລາວຈຳນວນຫຼາຍຍັງບໍ່ຮູ້ເນາະ ແລ້ວກໍຍັງມີຄົນລາວເປັນຈຳນວນນ້ອຍທີ່ວ່າຮູ້ແລ້ວ ກໍຢາກອອກມາເວົ້າເນາະ ວ່າເວົ້າເລື່ອງສະຖານະການບ້ານເມືອງປະເທດລາວນີ້ແຫຼະພີ່ນ້ອງເນາະ. ກໍມີຄົນລາວຈຳນວນຫຼາຍຍັງບໍ່ຍອມຮັບ ກໍຍັງຄິດວ່າ ຄົນທີ່ອອກມາເວົ້າວ່າສ້າງຄວາມປັ່ນປ່ວນ ສ້າງຄວາມແຕກແຍກໃຫ້ສັງຄົມລາວພີ່ນ້ອງເນາະ. ກໍປະມານວ່າໃສ່ຮ້າຍປ້າຍສີພັກລັດເນາະ ຄິດວ່າເປັນໄພຕໍ່ຄວາມໝັ້ນຄົງພີ່ນ້ອງ. ຄລິບນີ້ຜົມກະມີຄລິບມາໃຫ້ພີ່ນ້ອງເບິ່ງເນາະ ຂອງຄວາມມາໃຫ້ເບິ່ງວ່າພື້ນຖານສິດທິມະນຸດມັນເປັນແນວໃດເນາະ. ກໍຢາກໃຫ້ຄົນລາວທຸກຄົນໄດ້ເບິ່ງ ແລ້ວກະພິຈາລະນານຳກັນເນາະ. ຜົມກໍຕ້ອງຂໍອະນຸຍາດຈາກຊ່ອງອ້າຍເພິ່ນເນາະ, ຊ່ອງນີ້ກໍມີຊ່ອງອ້າຍ One Thing to Know ພີ່ນ້ອງ, ກໍຄືໜຶ່ງເລື່ອງຕ້ອງຮູ້. ເຮົາໄປຮັບຟັງຮັບຊົມນຳກັນພີ່ນ້ອງ. ມາເບິ່ງຄອມເມັນເນາະ ສອງຄອມເມັນ. ຕອບຫຼາຍມັນຊິຍາວພີ່ນ້ອງ. ຕອບສອງຄອມເມັນພໍ. ກໍຄື ວິວັນ ນັນທະວົງ ຂຽນແບບພາສາໄທ ໃສ່ຄຳລາວເນາະ. ຈຳແນກໃຫ້ດີເດີເນາະ, ເຂົາໃຫ້ເວົ້າໄປໃນທາງທີ່ຖືກຕ້ອງ, ບໍ່ໃຫ້ເວົ້າໄປໃນທາງທີ່ປະຈານ. ບາງຄົນກໍບອກວ່າໃຫ້ເວົ້າໃນທາງທີ່ສ້າງສັນ, ໃຫ້ວິຈານໃນທາງທີ່ສ້າງສັນ. ຊິເປັນຄວາມຈິງຫຍັງກໍແລ້ວແຕ່, ຖ້າແມ່ນເວົ້າໃນແນວທາງທີ່ວິຈານນະ ຖືວ່າບໍ່ຖືກຕ້ອງແມ່ນບໍ່? ມາຖາມແນວນີ້ ມາຄອມເມັນແບບນີ້. ບາງຄົນກໍບອກວ່າໃຫ້ວິຈານໃນທາງທີ່ສ້າງສັນ, ຮັບບໍ່ໄດ້ເນາະ ທີ່ແອດມິນນີ້ໄດ້ເວົ້າເນາະ ວິຈານໜັກເກີນໄປ, ໃຊ້ຖ້ອຍຄຳທີ່ບໍ່ໜ້າຟັງນະພີ່ນ້ອງ. ມີຄົນລາວບາງກຸ່ມເນາະ ເພິ່ນເປັນຫ່ວງເປັນໃຍເນາະ ບໍ່ຢາກໃຫ້ໄປເວົ້າໃຫ້ຜູ້ທີ່ບໍລິຫານປະເທດຊາດບ້ານເມືອງເສຍຫາຍນະ. ເພິ່ນມີຄວາມເປັນຫ່ວງເປັນໃຍເນາະ ເພິ່ນມັກແຕ່ຄຳອ່ອນຫວານ ໂອ້ ຊົມເຊີຍ ຊົມເຊີຍ ໝັ້ນຍືນ ເພິ່ນມັກແນວນີ້ເນາະ. ຖ້າມັກຄຳອ່ອນຫວານ ຊົມເຊີຍ ໝັ້ນຍືນ ໄປເພຈອື່ນ ໄປເພຈຂອງລັດຖະບານ IO ພຸ້ນ ບໍ່ອຶດເນາະ. ສຳລັບແອດມິນນີ້ເນາະ ແບບສ້າງສັນມັນກະ ບາງຄົນນະ ມັນຟັງບໍ່ຮູ້ເລື່ອງເນາະ. ເພາະວ່າມັນເປັນແບບນີ້ ເຮັດຈັ່ງໃດມັນກໍຄືເກົ່ານະພີ່ນ້ອງ. ສຳລັບປະເທດລາວນີ້ ມັນສ້າງສັນບໍ່ໄດ້ດອກພີ່ນ້ອງ. ຖ້າເປັນປະເທດແຖວຢູໂຣບ ເຂົາປະທ້ວງກັນ ເຂົາສ້າງສັນອີ່ຫຼີເດ້ພີ່ນ້ອງ. ເຂົາເອົາຮູບປັ້ນ ເຂົາຍ່າງແບບມີລະບຽບນະ ແຖວຢູໂຣບເນາະ. ກໍຄືເລື່ອງຢູເຄຣນ ເລື່ອງເອົາຮູບປັ້ນຂອງຜູ້ນຳຢູເຄຣນ ເອົາຮູບປັ້ນຂອງປູຕິນ ເອົາຮູບປັ້ນຂອງ ອັນນີ້ແຫຼະສ້າງສັນເນາະພີ່ນ້ອງເນາະ. ຍ່າງເດີນຂະບວນກັນ ອັນນີ້ແບບນີ້ສ້າງສັນ. ແຕ່ວ່າຄົນລາວເຮັດໄດ້ບໍ່? ຫຼືວ່າຢາກໃຫ້ເຮັດແບບດີເຈຟ້າໝໍ້ ສ້າງສັນສ່ຳໃດ ເອົາຮູບແຂ້ໄປຕັດຕໍ່ໃສ່ຖະໜົນເນາະ, ຖະໜົນມັນເປັນບວກ ເປັນບໍ່ ເປັນໜອງເນາະ ກໍຍັງຖືກຈັບພີ່ນ້ອງ. ເພາະສະນັ້ນແລ້ວນະ ປະເທດລາວນີ້ບໍ່ສົມຄວນເນາະ ຜູ້ນຳທີ່ບໍລິຫານປະເທດຊາດບ້ານເມືອງ ບໍ່ສົມຄວນທີ່ຈະໄດ້ຮັບຄຳຕຳໜິຕິຊົມ ຫຼືວ່າຄຳວິພາກວິຈານໃນແນວທາງທີ່ສ້າງສັນ ມັນບໍ່ສົມຄວນເນາະ. ເພາະວ່າຈັ່ງໃດມັນກໍບໍ່ແກ້, ມັນເຫັນປະຊາຊົນເປັນຂອງຕາຍ, ມັນເຫັນປະຊາຊົນແບບຈັ່ງໃດກໍໄດ້ອະພີ່ນ້ອງ, ເພາະວ່າມັນບໍ່ມີຝ່າຍຄ້ານນະພີ່ນ້ອງ. ຊິໃຫ້ຄຳທີ່ສ້າງສັນນີ້ ມັນເບິດເວລາສ້າງສັນແລ້ວພີ່ນ້ອງ ສຳລັບການບໍລິຫານປະເທດຊາດບ້ານເມືອງຂອງປະເທດລາວເນາະພີ່ນ້ອງເນາະ. ຖ້າແມ່ນວ່າການວິພາກວິຈານຫຍັງໃຫ້ສ້າງສັນໄປເບິດເນາະ ມັນກໍຄືຈັ່ງກິນເຂົ້າບໍ່ໄດ້ກິນນ້ຳພີ່ນ້ອງ. ມັນຈັ່ງໃດກິນເຂົ້າແລ້ວບໍ່ໄດ້ກິນນ້ຳ ພີ່ນ້ອງຮູ້ສຶກບໍ່? ກິນເຂົ້າແລ້ວບໍ່ໄດ້ກິນນ້ຳນະພີ່ນ້ອງ. ການວິຈານມາແຕ່ໃສຊິໃຫ້ມັນສ້າງສັນເນາະ? ມັນມີໜ້ອຍແຮງ ແຕ່ມັນກໍມີ, ແຕ່ວ່າສ່ວນຫຼາຍມັນບໍ່ມີດອກ ການວິຈານແບບສ້າງສັນ. ຄັນຊັ້ນເຂົາບໍ່ເອີ້ນວ່າວິຈານເນາະ, ເຂົາບໍ່ໄດ້ເອີ້ນວ່າວິຈານພີ່ນ້ອງເນາະ. ຈິດໃຈອ່ອນແອປານນັ້ນເລີຍບໍ່? ຈິດໃຈອ່ອນແອແຮງ. ຄັນແມ່ນວ່າບໍ່ວິຈານແບບສ້າງສັນ ຊິຈັບດຳເນີນຄະດີ ເອົາມາດຕາ 117 ບໍ່? ໂອ້ ຖ້າເປັນຜູ້ນຳເນາະ ຈິດໃຈອ່ອນແອຂະໜາດນັ້ນເນາະ ກໍຕ້ອງລາອອກ ໃຫ້ຄົນທີ່ເຂົາ ທີ່ຮັບຟັງສຽງຂອງປະຊາຊົນໄດ້ເນາະ ການວິພາກວິຈານຂອງປະຊາຊົນໄດ້ ປ່ຽນໃຫ້ຄົນນັ້ນເຂົ້າມາບໍລິຫານແທນຊະ. ຄັນແມ່ນວ່າມັນຈິດໃຈອ່ອນແອຂະໜາດນັ້ນເນາະ ການວິພາກວິຈານນະ ມັນຕ້ອງດຸເດືອດ ມັນຕ້ອງເວົ້າເນາະ ກະແທກແດກດັນອີ່ຫຍັງ ມັນກໍຕ້ອງມີເບິດແຫຼະ ຊັ້ນເຂົາບໍ່ໄດ້ເອີ້ນວ່າວິຈານດອກພີ່ນ້ອງ. ເພາະສະນັ້ນແລ້ວ ຄົນລາວຍັງບໍ່ເຂົ້າໃຈຄຳວ່າວິຈານຄືອີ່ຫຍັງ ວິພາກວິຈານ ຫຼື ຕຳໜິຕິຊົມເນາະ. ຕຳໜິຕິຊົມກັບວິຈານມັນກໍອັນດຽວກັນແຫຼະ ພຽງແຕ່ວ່າມັນເວົ້າໃຫ້ມັນໜ້າຟັງຊື່ໆ ມັນກໍອັນດຽວກັນເນາະພີ່ນ້ອງເນາະ. ສ່ຳນັ້ນ ມາເບິ່ງເນາະ ຄົນທີສອງ ຄຸຂີ້ ຊິໄປໃຫ້ເຂົາຍົກເລີກກົດໝາຍມາດຕານີ້ ເຈົ້າມີສິດຫຍັງ? ຮະ? ເຈົ້າມີສິດຫຍັງ? ໂອ້ ສະແດງວ່າຄົນນີ້ບໍ່ຮູ້ຈັກສິດທິພື້ນຖານຂອງພົນລະເມືອງ ບໍ່ຮູ້ສິດທິພື້ນຖານຂອງຕົວເອງ. ປະຊາຊົນລາວທຸກຄົນມີສິດປາກເວົ້າຂີດຂຽນຕາມລັດຖະທຳມະນູນເນາະ ຂອງປະຊາທິປະໄຕປະຊາຊົນລາວ ມີສິດປາກເວົ້າຂີດຂຽນ. ໂອ້ ຄົນນີ້ໄປຢູ່ໃສ? ນີ້ເປັນທະຫານໄດ໋ນີ້ ເປັນທະຫານໄດ໋ນີ້ ແດງ ສອນເທບ. ໂອ້ ປວດຫົວນຳຄົນລາວ ບໍ່ຮູ້ຈັກວ່າຕົວເອງມີສິດ ມີແນ່ນອນ ສິດໃນການປາກເວົ້າ ສິດໃນການວິພາກວິຈານ ສິດໃນການຮ້ອງຂໍຮຽກຮ້ອງ ຜູ້ນຳ ຫຼື ການນຳທີ່ບໍລິຫານຕ້ອງໄດ້ເຮັດຕາມ ຕ້ອງໄດ້ທຳຕາມຄວາມຮຽກຮ້ອງຕ້ອງການຂອງປະຊາຊົນເນາະ ມັນຈັ່ງແມ່ນ ເຂົາຈຶ່ງເອີ້ນວ່າເປັນຜູ້ນຳ. ຖ້າຄິດວ່າປະຊາຊົນບໍ່ມີສິດ ເຈົ້າບໍ່ມີສິດມາເວົ້າມາບອກຂ້ອຍເນາະ. ຄັນແມ່ນວ່າຜູ້ນຳ ຫຼືວ່າການນຳຄົນໃດເນາະ ຄິດແບບນີ້ໃຫ້ອອກໄປເນາະ. ເພາະສະນັ້ນແລ້ວ ຊິເຂົ້າມາກິນເງິນຂອງປະຊາຊົນຊື່ໆເນາະ ມັນເປືອງພີ່ນ້ອງ ມັນເປືອງພີ່ນ້ອງເນາະ ໃຫ້ລາອອກໄປຊະເນາະ. ຄັນຊິມາຄິດແບບທະຫານຄົນນີ້ ທະຫານຄົນນີ້ຄືກັນ ຄັນຊິມາເວົ້າແບບນີ້ນະ ລາອອກຊະເນາະ. ບໍ່ມີຫຍັງ ສະໝອງຄວາມຄິດ ບໍ່ໄດ້ຄິດຫຍັງເພື່ອຄົນອື່ນເນາະ ມັນກໍຕ້ອງຄິດເພື່ອຄົນອື່ນເນາະ ເພື່ອໃຫ້ຄົນອື່ນມີປາກ ມີສິດ ມີສຽງປາກເວົ້າ. ບໍ່ແມ່ນວ່າເອົາກົດໝາຍນີ້ມາກົດຂີ່ໄວ້ ບໍ່ໃຫ້ປະຊາຊົນປາກເວົ້າເນາະ. ຄັນປະຊາຊົນປາກເວົ້າ ມັນກໍມີຂໍ້ດີຢູ່ແລ້ວແຫຼະ. ຂໍ້ດີຫຍັງ? ຈັ່ງຊິໄດ້ປ່ຽນແປງ ຈັ່ງຊິໄດ້ດີຂຶ້ນ. ສົມມຸດວ່າຮຽກຮ້ອງຢາກໃຫ້ເງິນເດືອນຂຶ້ນ ເງິນເດືອນທະຫານເອົາ ສົມມຸດວ່າ ຄັນວ່າແອດມິນຮຽກຮ້ອງວ່າຕ້ອງຂຶ້ນເງິນເດືອນໃຫ້ທະຫານເດືອນລະ 5 ເຖິງ 6 7 ລ້ານນະ ດີໃຈບໍ່ພີ່ນ້ອງ? ດີໃຈ. ແຕ່ວ່າຄົນນີ້ເນາະ ທະຫານຄົນນີ້ເປັນທະຫານທີ່ຄວາມຄິດທີ່ຈະໃຫ້ພັດທະນາບໍ່ມີເນາະພີ່ນ້ອງເນາະ. ແປກ ເຫັນບໍ່? ແອດມິນກໍຍັງບອກວ່າມັນແປກເນາະ. ສ່ວນເລື່ອງປັບໃໝໃສ່ໂທດຕ່າງໆ ມີໄວ້ສຳລັບພວກຄົນຄືເຈົ້າເນາະ. ສະແດງວ່າກົດໝາຍມາດຕາ 117 ນີ້ຕ້ອງສົມຄວນເນາະ ຄົນຄືແອດມິນຕ້ອງຖືກຈັບເນາະ ບໍ່ໃຫ້ມີສິດມີສຽງ. ໂອ້ ຄວາມຄິດຜະເດັດການລ້ວນໆເນາະ ຜະເດັດການຫົວຮຸນແຮງພ້ອມເດ້ ຄວາມຄິດແນວນີ້. ໂອ້ ມັນສະແດງນີ້ຄົນລາວນີ້ ໂອ້ ຕາຍໆ. ຂ້ອຍຕິດຕາມເຈົ້າມາຊ້ານານ ຍອມຮັບວ່າຫຼາຍອັນເຈົ້າເວົ້າຖືກ ແຕ່ບໍ່ແມ່ນການສ້າງສັນ ພ້ອມກັນແກ້ໄຂກ້າວໜ້າເນາະ. ກໍຍັງບອກແລ້ວ ຄັນຢາກໄດ້ແບບສ້າງສັນ ໄປເພຈໂທລະໂຄ່ງ ໄປເພຈໜັງສືພັດທະນາລາວເນາະ. ການວິຈານນະ ໃຫ້ມັນສ້າງສັນນະ ເຂົາບໍ່ເອີ້ນວ່າວິຈານດອກພີ່ນ້ອງເນາະ ເຂົາບໍ່ມີໃຜເອີ້ນວ່າວິຈານດອກເນາະ. ມັນຊິໄປໃນລັກສະນະວ່າສະແດງອອກເຊີງສັນຍະລັກເນາະ. ອັນເນີ້ຍ ຄັນສ້າງສັນເຂົາເອີ້ນການສະແດງອອກເຊີງສັນຍະລັກ ບໍ່ວ່າຊິການປັ້ນຫຸ່ນ ຄືແບບຢ່າງທີ່ເວົ້ານັ້ນແຫຼະ ຫຸ່ນຢູເຄຣນ ຣັດເຊຍ ຜູ້ນຳເຮັດແນວນັ້ນແນວນີ້ ຢູ່ແຖວຢູໂຣບເນາະ ເຂົາກໍປັ້ນຫຸ່ນເດີນຂະບວນ. ອັນນີ້ຄືວິຈານໃນແນວທາງເປັນແບບເຊີງສັນຍະລັກພີ່ນ້ອງ. ເພິ່ນອາດຈະຄິດແນວນີ້ເນາະ ແຕ່ວ່າວິຈານໂດຍບຸກຄົນເນີ້ຍ ບໍ່ມີດອກ ເຂົາບໍ່ເອີ້ນວ່າວິຈານດອກພີ່ນ້ອງ. ຖ້າວິຈານນະ ມັນບໍ່ມີດອກຄຳວ່າສ້າງສັນເນາະ. ຄັນວ່າຈິດໃຈອ່ອນແອຂະໜາດນັ້ນ ໄປເພຈໂທລະໂຄ່ງ ໄປເພຈໜັງສືພິມພັດທະນາລາວ ສ້າງສັນແນ່ນອນພີ່ນ້ອງ ຕາມທີ່ເຈົ້າມັກແນ່ນອນ. ຄັນເຈົ້າເປັນຫ່ວງເປັນໃຍອຳນາດເຂົານະ ເຈົ້າຟັງບໍ່ໄດ້ເນາະ ຫຼືວ່າເຈົ້າຟັງແລ້ວຮູ້ສຶກວ່າອີ່ໂຕນເຂົາ ອີ່ໂຕນການນຳ ອີ່ໂຕນເປັນຫ່ວງເປັນໃຍເຂົາ ຟັງບໍ່ໄດ້ກໍໄປເລີຍເນາະ ບໍ່ຕ້ອງເຂົ້າມາໃນເພຈຂອງແອດມິນນະ ບໍ່ຕ້ອງເຂົ້າມາໃນຊ່ອງຂອງແອດມິນເນາະພີ່ນ້ອງເນາະ. ກົງກັນຂ້າມ ໃຊ້ເພື່ອປຸກລະດົມສ້າງຄວາມວຸ່ນວາຍສັບສົນເພີ່ມເຕີມແກ່ສັງຄົມລາວເນາະ. ສັງຄົມລາວມັນມີຄວາມວຸ່ນວາຍຢູ່ແລ້ວເນາະ ເຖິງແມ່ນວ່າປະຊາຊົນລາວເວົ້າບໍ່ໄດ້ ມັນກໍມີຄວາມວຸ່ນວາຍຢູ່ແລ້ວ. ເຖິງແມ່ນວ່າແອດມິນບໍ່ໄດ້ອອກມາເວົ້າ ຫຼືຄົນອື່ນໆບໍ່ໄດ້ອອກມາເວົ້າ ມັນກໍວຸ່ນວາຍຢູ່ແລ້ວ. ເຊັ່ນວ່າ ຖະໜົນຫົນທາງວຸ່ນວາຍບໍ່ພີ່ນ້ອງນະ? ວຸ່ນວາຍບໍ່? ເງິນເດືອນ ຢາກໄດ້ເງິນເດືອນແບບໃຫ້ມັນພໍກິນ ໃຫ້ມັນສົມກັບຄ່າຄອງຊີບ ກໍບໍ່ໄດ້ ຈິດໃຈວຸ່ນວາຍບໍ່ພີ່ນ້ອງ? ໄປເປັນຄູອາສາບໍ່ໄດ້ບັນຈຸ ຈິດໃຈວຸ່ນວາຍບໍ່ພີ່ນ້ອງ? ມີຄວາມເຫຼື່ອມລ້ຳເນາະ ທາງສັງຄົມເນາະ ທາງຊົນຊັ້ນຕ່າງໆເນີ້ຍ ຖ້າບໍ່ມີເສັ້ນມີສາຍບໍ່ໄດ້ບັນຈຸເນາະ ຖ້າບໍ່ມີເງິນຊື້ຈ້າງກັບອ້ອຍ ກໍບໍ່ໄດ້ມີໂອກາດໄດ້ເຂົ້າໄປບັນຈຸໃນອົງການ ຫຼືວ່າອົງກອນຂອງລັດຖະບານເນາະ. ແຮ່ງແລ້ວໄປກວ່າຫັ້ນ ຖ້າບໍ່ມີສາຍເລືອດການນຳ ກໍບໍ່ມີໂອກາດທີ່ຈະໄປນັ່ງໃນກະຊວງໄດ້ເນາະ ພີ່ນ້ອງເນາະ. ຕ້ອງມີສາຍເລືອດການນຳ ຕ້ອງມີສາຍເລືອດນັກປະຕິວັດເນາະ. ສິ່ງເຫຼົ່ານີ້ຄືຄວາມວຸ່ນວາຍສັບສົນ ຄວາມແບບກືນບໍ່ໄດ້ ຄາຍບໍ່ອອກ ເວົ້າກໍບໍ່ໄດ້ເນາະ ມັນຢູ່ກະອຶກກະອັ່ງຢູ່ໃນໂຕນີ້ແຫຼະ. ຄືແບບ ຈັ່ງໃດ ຄືຈັ່ງຄົນແຄ້ນເຂົ້ານະ ພີ່ນ້ອງເນາະ ຕ້ອງຮັບຊະຕາກຳ. ນີ້ຄືຄວາມວຸ່ນວາຍຢູ່ໃນສັງຄົມລາວ. ເຖິງແມ່ນວ່າແອດມິນບໍ່ໄດ້ເວົ້າ ມັນກໍວຸ່ນວາຍຢູ່ແລ້ວເນາະ. ແລ້ວກໍຄວາມວຸ່ນວາຍຕ່າງໆນີ້ທີ່ເປັນລັກສະນະອອກມາ ເປັນການວິພາກວິຈານອອກມານີ້ ມັນກໍເກີດຈາກພວກເຫຼົ່ານີ້ແຫຼະ ເກີດຈາກຄວາມບໍ່ມີຄວາມຍຸຕິທຳ ບໍ່ມີຄວາມສະເໝີພາບ ນີ້ແຫຼະເປັນຕົ້ນເຫດຂອງຄວາມວຸ່ນວາຍເນາະ. ເປົ້າໝາຍສຸດທ້າຍຂອງພວກເຈົ້າແມ່ນລົບລະບອບທີ່ພວກເຈົ້າເອີ້ນວ່າຄອມມູນິດຜະເດັດການ. ໂອເຄ ເນາະ ເພິ່ນຄິດວ່າແອດມິນນີ້ຢາກມາລົບລ້າງລະບອບເນາະ. ແອດມິນນີ້ມືເປົ່າ ຊິມາລົບລ້າງຄົນທີ່ມີອາວຸດ ມີຍຸດໂທປະກອນ ມີລົດຖັງ ມີເຄື່ອງບິນ. ໂອ້ ມັນຄິດແນວໃດວະ? ມັນຊິລົ້ມໄດ້ຈັ່ງໃດວະ? ໂອ້ ເນາະ ຄວາມຄິດແປກໆບໍ່ພີ່ນ້ອງຄົນລາວເຮົາ? ເນາະ ພີ່ນ້ອງເນາະ. ສິ່ງທີ່ແອດມິນເວົ້າເປັນການກົດດັນ ເປັນການກະຕຸ້ນເພື່ອໃຫ້ ພວກເຈົ້າໄດ້ດີ ບໍ່ໃຫ້ມາລົບລ້າງແຕ່ຢ່າງໃດ. ເຖິງຄິດຊິລົບລ້າງອີ່ໃດກໍເຮັດບໍ່ໄດ້ຢູ່ແລ້ວ. ໃຫ້ມັນປ່ຽນແປງໃຫ້ພວກເຈົ້າໄດ້ເງິນເດືອນດີໆນັ້ນແຫຼະ. ບໍ່ໃຫ້ໃຜນີ້ ແລ້ວກໍລູກຫຼານຂອງພວກເຈົ້າໃນອະນາຄົດນັ້ນແຫຼະ ຄົນລຸ້ນຫຼັງຊິໃຫຍ່ມາເນາະ ມາແທນພວກເຈົ້ານະເນາະ. ນີ້ແຫຼະຄືສິ່ງທີ່ແອດມິນເວົ້າເນາະ. ຄິດຈັ່ງໃດວ່າຊິມາລົບລ້າງ? ໂອ້ ສະແດງວ່າສະໝອງກັບດ້ານແລ້ວພີ່ນ້ອງ. ໃຫ້ ສປປ ລາວ ເດີນຕາມເສັ້ນທາງເສລີປະຊາທິປະໄຕ ເຫັນທີ່ຈະຍາກຢູ່ ລະດັບເຈົ້າບໍ່ພຽງພໍທີ່ຈະເຮັດໄດ້. ແອດມິນບໍ່ໄດ້ວ່າຢາກເຮັດໄດ້ຫຼືເຮັດບໍ່ໄດ້ເນາະ ເວົ້າເພື່ອໃຫ້ຜູ້ນຳມັນຄິດ ແກ້ໄຂໃນສິ່ງທີ່ແອດມິນເວົ້າ. ສັງຄົມກົດດັນ ແອດມິນເວົ້າກໍເວົ້າເພື່ອກະຕຸ້ນໃຫ້ສັງຄົມກົດດັນເນາະ ໃຫ້ໂຊຊຽວມັນດັງຂຶ້ນ ພວກເຈົ້າກໍຊິໄດ້ດີເນາະ. ເປັນຈັ່ງໃດຄັບພີ່ນ້ອງ? ກະປະມານນີ້ແຫຼະ ຖ້າມີຄົນອອກມາເວົ້າເລື່ອງການນຳເນາະ ຂອງລາວເນາະ ເລື່ອງການເຮັດງານຂອງເຈົ້າໜ້າທີ່ພັກລັດລາວ ທີ່ວ່າມັນບໍ່ຄວນ ມັນບໍ່ສົມເຫດສົມຜົນນະ ກະຄົນລາວສ່ວນຫຼາຍເນາະ ກະຢາກອອກມາເວົ້າ ມາວ່າ ມາຕຳໜິຕິຊົມຫັ້ນນະຄັບ. ແຕ່ກະຍັງມີຄົນລາວບາງກຸ່ມຍັງບໍ່ເປີດໃຈຍອມຮັບ ຍັງຄິດວ່າເຂົາອອກມາສ້າງຄວາມວຸ່ນວາຍພີ່ນ້ອງ ສ້າງຄວາມແຕກແຍກໃຫ້ສັງຄົມພີ່ນ້ອງ. ຄົນລາວສ່ວນຫຼາຍເນາະ ມັນຈະເປັນແບບນີ້ແຫຼະຄັບ ຖືກປູກຝັງເນາະ ຖືກໃຫ້ຮຽນມາແບບນີ້. ເຂົາຈະສອນວ່າ ການສຶກສາໃນລາວນະຄັບ ເຂົາຈະສອນໃຫ້ເຊື່ອຟັງຢ່າງດຽວພີ່ນ້ອງ ບໍ່ໃຫ້ມີແນວຄິດເປັນຂອງຕົວເອງ ບໍ່ໃຫ້ມີແນວຄິດຕ່າງພີ່ນ້ອງ. ຖ້າວ່າມີແນວຄິດຕ່າງແລ້ວ ເຂົາຈະຫາວ່າຄົນຈຳນວນນັ້ນກໍຄືພວກຂາຍຊາດ ພວກລືມຊາດນະພີ່ນ້ອງ. ຫາວ່າເຂົາສ້າງຄວາມວຸ່ນວາຍ ສ້າງຄວາມແຕກແຍກໃຫ້ສັງຄົມ ເປັນໄພຕໍ່ຄວາມໝັ້ນຄົງ ອີ່ຫຍັງຕ່າງໆເນາະ. ກໍຍັງມີຄົນລາວຍັງຄິດແບບນີ້ຢູ່ຫັ້ນນະ. ປະມານນີ້ແຫຼະຄັບ ທີ່ວ່າປະເທດລາວມັນຍັງບໍ່ພັດທະນາໄປຮອດໃສນະຄັບພີ່ນ້ອງ. ຍັງມີຄົນລາວແບບ ຄັນຊິວ່າໂງ່ກໍຄືວ່າມັນເປັນຄຳເວົ້າທີ່ບໍ່ສຸພາບເນາະ ເອົາປະມານວ່າສະຫຼາດໜ້ອຍນະພີ່ນ້ອງເນາະ. ຖ້າວ່າເກັ່ງ ຖ້າວ່າສະຫຼາດຫຼາຍເນີ້ຍ ຄົນລາວເຂົາຈະບໍ່ມັກເນາະ ເຂົາຈະຫາວ່າຂາຍຊາດ ລືມຊາດຫັ້ນນະພີ່ນ້ອງ. ຄລິບນີ້ກະຂໍຝາກໄວ້ສ່ຳນີ້ເນາະ ກະຢາກໃຫ້ພີ່ນ້ອງລາວເຮົາທຸກຄົນໄດ້ຟັງໄດ້ເບິ່ງແລ້ວກະວິເຄາະເນາະ ພິນິດພິຈາລະນາວ່າ ຄຳວ່າສິດທິພື້ນຖານຂອງຕົນມັນເປັນແນວໃດເນາະ. ກໍຂໍຝາກໄວ້ສ່ຳນີ້ ພໍ້ກັນໃໝ່ຄລິບໜ້າພີ່ນ້ອງ. ສະບາຍດີ ສະຫວັດດີຄັບ.